ຕາຍແລ້ວໂຕນີ້. ໂອ້ ງາມເດ້. ໂຕນີ້ເປັນນົກວິລະດົງນະ. ສະບາຍດີພີ່ນ້ອງທຸກຄົນເນາະ ທີ່ກຳລັງຕິດຕາມຮັບຊົມ. ມື້ນີ້ກະອາກາດດີ ຈະພາທຸກຄົນມາໃສ່ລ່ອງ ເຊິ່ງວ່າເຮົາຈະເອົາແມງໄມ້ເດ້ ເອົາໂຕນີ້ມາໃສ່ລ່ອງ ມາດັກນົກເນາະ. ເຊິ່ງວ່າມັນຈະໄດ້ຫຼືວ່າບໍ່ໄດ້ ເຮົາມາລຸ້ນນຳກັນເນາະ. ໄປກັນເລີຍ. ແລ້ວກະໂຕນັ້ນເນາະ ຈະເປັນບ່ອນທີ່ເຮົາຈະໄປໃສ່ເນາະ ໄປໃສ່ລ່ອງ. ເຮົາຈະໃສ່ຂຶ້ນພູໂຕນັ້ນເນາະ ຍາມເຊົ້າ ບັນຍາກາດດີໆ. ໂຕນັ້ນຈະເປັນເຂົາ ບັນຍາກາດຍາມເຊົ້າ ອາກາດດີ. ເອົາໂຕແມງໂຕນີ້ເນາະ. ເດະ ກອກຕະເນັດ ກອກຕະເນັດເຊ ຕັງເກີ. ນີ້ ກະຈິປະມານນີ້ເນາະ. ເວລານົກມາຢຽບຢູ່ນີ້ ແລ້ວກະຊິກິນເຫຍື່ອ ກິນເຫຍື່ອຢູ່ນີ້ເນາະ ກິນເຫຍື່ອຢູ່ນີ້ ແລ້ວກະໂຕນີ້ນີ້ມັນຊິຮັດຄໍມັນ. ນີ້ເນາະທຸກຄົນເນາະ ນີ້ ເວລານົກມາຢຽບຢູ່ນີ້ ນົກມາຢຽບຢູ່ນີ້ ແລ້ວກະມາກິນເຫຍື່ອໂຕນີ້. ໂອເຄທຸກຄົນ ຫຼັງຈາກເຮົາໃສ່ໝົດແລ້ວເນາະ ເຮົາໃສ່ລ່ອງໝົດແລ້ວ ຕອນນີ້ເຮົາກະຈະໄປຢາມເບິ່ງວ່າມັນຊິໄດ້ລະບໍ່ ຫຼືວ່າມັນຊິຖືກລະບໍ່ ໄປເບິ່ງເລີຍເນາະ. ໂຕນີ້ຍັງບໍ່ຖືກເນາະ. ນີ້ ໄປເບິ່ງຫຼັງຕໍ່ໄປ. ອ້ ຖືກແລ້ວ ຖືກແລ້ວພີ່ນ້ອງ ຖືກແລ້ວ. ໂອ້ ສຸດຍອດ ສຸດຍອດ. ຕາຍແລ້ວຕົວນີ້. ໂອ້ ງາມເດ້. ຕົວນີ້ເປັນນົກວິລະດົງນະ ນົກວິລະດົງ. ໄດ້ແລ້ວໂຕໜຶ່ງເນາະ. ນີ້ ຕາຍເລີຍນີ້. ສວຍງາມ ເບຍ ເບຍ. ສຸດຍອດ. ສຳລັບຄລິບນີ້ເນາະ ຈົບພຽງເທົ່ານີ້ເນາະ ໃນການພາພີ່ນ້ອງມາໄຊລ່ອງເນາະ ແຕ່ວ່າກໍບໍ່ໄດ້ຫຼາຍປານໃດ. ຖ້າຫາກວ່າຜູ້ໃດມັກຄລິບແບບບ້ານໆເນາະ ແບບນີ້ກະວິຖີຊີວິດ ກະຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ ບາຍບາຍ.